ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຄົນທຸກຄົນເນາະ. ມື້ນີ້ຊິມາເວົ້າປະເດັນເນາະ, ມີຄົນມາເມັ້ນວ່າ ຢ່າລືມຊາດ, ຢູ່ລາວກະດີຫຼາຍຢ່າງເດີ້, ມຶງຄິດດີໆ. ເນາະ ມື້ນີ້ບ່າວພອນກໍຊິມາຕອບໃຫ້ເນາະ. ບ່າວພອນບໍ່ໄດ້ລືມຊາດເນາະ. ເກີດເປັນຄົນນີ້ ເຮົາຕ້ອງຍອມຮັບເນາະທຸກຄົນ, ເຮົາຕ້ອງຍອມຮັບເພື່ອນບ້ານ ຫຼືວ່າຍອມຮັບອີ່ຫຍັງທຸກສິ່ງທຸກຢ່າງໃນໂລກນີ້ທີ່ມັນດີເນາະທຸກຄົນ. ເພາະເປັນຫຍັງບ່າວພອນຈຶ່ງເວົ້າວ່າເຮົາຕ້ອງຍອມຮັບ? ເພາະວ່າຄົນທີ່ມີການສຶກສາ ຫຼືວ່າຄົນຍຸກໃໝ່ໆນີ້ ເຮົາຕ້ອງເປີດກວ້າງເນາະ. ເພາະສະນັ້ນ ເຮົາຊິໄປໃສບໍ່ລອດເນາະ. ເພາະວ່າເກີດມານີ້ ເຮົາຕ້ອງມີການພັດທະນາຕົວເອງເນາະທຸກຄົນ, ບໍ່ແມ່ນຊິຈົມປັກແຕ່ກະຢູ່ກັບຖິ່ນຖານບ້ານເກີດເມືອງນອນເນາະ. ແນ່ນອນວ່າຖິ່ນຖານບ້ານເກີດເມືອງນອນເຮົານີ້ດີເນາະທຸກຄົນ, ບໍ່ມີໝ່ອງໃດດີສ່ຳຖິ່ນຖານບ້ານເກີດເມືອງນອນເຮົາ. ແຕ່ວ່າເຮົາກໍສາມາດພັດທະນາໄປໄດ້ເນາະ, ບໍ່ແມ່ນຊິແບບວ່າ ຍ້ອງອັນປະເທດເພື່ອນບ້ານ ລະຊິມອງວ່າຂາຍຊາດ ຂາຍບ້ານເກີດເນາະ ຂາຍປະເທດລາວເນາະ ແບບນີ້ບໍ່ແມ່ນເນາະ. ບ່າວພອນພຽງແຕ່ບອກວ່າປະເທດໄທນີ້ເພິ່ນພັດທະນາເນາະ, ຖະໜົນຫົນທາງເນາະ ສະອາດສະອ້າວເນາະ, ລົດເມມີທີ່ຊາດແບັດເນາະ, ປ້າຍລົດເມ ມີຈໍໂທລະທັດທີວີ, ທີວີບອກວ່າລົດນີ້ຊິມາຮອດຈັກໂມງເນາະ, ມາຮອດຈັກນາທີເນາະ. ນີ້ຄືຂໍ້ດີເນາະ, ເຮົາເວົ້າແຕ່ເລື່ອງຂໍ້ດີ, ເຮົາບໍ່ໄດ້ແບບວ່າເຮັດແນວບໍ່ດີໃຫ້ກັບປະເທດເຮົາເນາະ, ເຮົາເວົ້າແຕ່ສິ່ງມັນດີໆເນາະ. ຖ້າບ່າວພອນເມືອບ້ານເນາະ, ບ່າວພອນເຫັນຫຍັງແນວມັນດີໆ, ບ່າວພອນກໍເວົ້າແຕ່ເລື່ອງດີໆໃຫ້ພີ່ນ້ອງຊາວຝັ່ງໄທເພິ່ນຮັບຊົມ ແລ້ວເພິ່ນກໍເບິ່ງເນາະ. ຫຼາຍຄົນເພິ່ນກໍມອງວ່າ ປະເທດເຮົານີ້ ທຳມະຊາດນີ້ສວຍງາມເນາະ, ໂອ້ ຢາກໄປເບິ່ງ ຢາກໄປທ່ຽວ. ນີ້ຄືຄົນທີ່ເຂົາມອງໂລກໃນແງ່ດີເນາະ, ບໍ່ໄດ້ມີອະຄະຕິເນາະ. ບໍ່ແມ່ນຊິວ່າ ໂອ້ ປະເທດໄທນີ້ງາມເນາະ, ໂອ້ ປະເທດກູກໍງາມເນາະ, ປະເທດກູກໍມີເນາະ ໂລຕັສ ບິກຊີເນາະ, ຫ້າງໃຫຍ່ໆ ສະຫວັນໄອເຕັກເນາະ. ມີກະມີຄືກັນເນາະ ພໍ່ແມ່ພີ່ນ້ອງເນາະ, ແຕ່ມີຫຼາຍມີໜ້ອຍ ແລ້ວກະມີງາມມີຂີ້ຮ້າຍນີ້ບໍ່ຄືກັນເນາະ. ແຕ່ວ່າບ່າວພອນກໍບໍ່ໄດ້ບອກວ່າ ຢູ່ລາວນີ້ຂີ້ຮ້າຍແຮງ, ເວົ້າເລື່ອງແບບວ່າຄວາມສວຍຄວາມງາມ ມັນກະຊິແຕກຕ່າງກັນນິດໜຶ່ງເນາະ. ຊຶ່ງເຮົາກໍຕ້ອງຍອມຮັບໃນຄວາມເປັນຈິງເນາະທຸກຄົນ, ເຮົາຕ້ອງມອງແບບວ່າບໍ່ມີອະຄະຕິເນາະ. ປະເທດລາວນີ້ ໂອ້ຍເນາະ ອະນາຄົດເພິ່ນອາດຈະສ້າງງາມໆຄືໄທເນາະ, ບາງສິ່ງບາງຢ່າງ ຫຼືວ່າບາງສິ່ງບາງຢ່າງປັດຈຸບັນນີ້ກໍສ້າງງາມຄືໄທແລ້ວກໍມີ, ແຕ່ວ່າເຮົາອາດຈະຍັງມີບໍ່ຫຼາຍ, ເພິ່ນກໍເລີ່ມພັດທະນາເນາະ ພໍ່ແມ່ພີ່ນ້ອງ. ບໍ່ແມ່ນຊິ ໂອ້ຍ ເຫັນບ່າວພອນນີ້ຊົມປະເທດໄທເນາະ, ຄືຊົມມັນກໍແມ່ນ, ແຕ່ວ່າຊົມໃນສິ່ງທີ່ເຮົາບໍ່ເຄີຍເຫັນ, ໃນສິ່ງທີ່ມັນສວຍຫຼູເນາະ, ສິ່ງທີ່ມັນງາມເນາະ, ມັນໜ້າຢູ່ ແລ້ວມັນດຶງດູດໃຫ້ນັກທ່ອງທ່ຽວ ຫຼືວ່າຕ່າງຊາດນີ້ເພິ່ນເຂົ້າມາຫຼິ້ນມາທ່ຽວຢູ່ປະເທດໄທເນາະ. ເຮົາຕ້ອງມອງໂລກໃນແງ່ບວກ, ບໍ່ແມ່ນວ່າເຮົາຊິແບບວ່າ ເຫັນແບບລູກຫຼານໄປເຫັນອັນນັ້ນອັນນີ້ງາມໆ ເຂົາເວົ້າອັນນັ້ນງາມໆ ກໍຊິດ່າເຂົາ, ບໍ່ແມ່ນເນາະ. ເພາະວ່າເຈົ້າກໍໃຫຍ່ແລ້ວ, ບ່າວພອນເບິ່ງຮູບແລ້ວກໍບາງຄົນນີ້ກໍເປັນຜູ້ຫຼັກຜູ້ໃຫຍ່ແລ້ວເນາະ, ໃຫຍ່ແລ້ວແຕ່ແບບມີອະຄະຕິ, ບ່າວພອນກໍບໍ່ເຂົ້າໃຈ. ຫຼືວ່າເຂົ້າໂຮງຮຽນສະໄໝກ່ອນນີ້ ເພິ່ນບໍ່ໄດ້ສອນບໍ? ເພິ່ນບໍ່ໄດ້ສອນຄວາມຮູ້ ແລ້ວກໍຄວາມສາມາດໃຫ້ບໍເນາະ? ເປັນຫຍັງສະໝອງຄືແບບຈົມປັກແຕ່ກັບສິ່ງທີ່ແບບເດີມໆເນາະ? ຄົນເຮົານີ້ຢູ່ໃຫ້ມີຄວາມສຸກເນາະ, ບໍ່ຈຳເປັນຕ້ອງຢູ່ແບບເພື່ອແບບອິດສາຄົນອື່ນເນາະທຸກຄົນ. ຢູ່ໃຫ້ມີຄວາມສຸກ, ເວລາເຮົາໄປຢູ່ບ້ານເມືອງປະເທດອື່ນ ເຮົາກໍຢູ່ກັບເຈົ້າແບບມີຄວາມສຸກເນາະ. ຄົນໄທນີ້ເພິ່ນນິໄສດີ, ເຮົາກໍຕ້ອງນິໄສດີຄືເພິ່ນເນາະ. ເພິ່ນ ການຮຽນການສຶກສານີ້ ບ້ານເພິ່ນນີ້ດີເນາະ, ທັດສະນະຄະຕິເພິ່ນນີ້ດີ, ນິໄສເພິ່ນດີ, ເຮົາກໍຕ້ອງຮຽນຮູ້ ແລ້ວກະໄປນຳກັນໃຫ້ໄດ້ ເພື່ອເຮົາຊິປອງດອງ ຫຼືວ່າເຊື່ອມສຳພັນໄມຕີ ຫຼືວ່າຄ້າຂາຍ ແລ້ວກະສຶກສາ ການດຳລົງຊີບໃຫ້ຢູ່ລອດເນາະທຸກຄົນ. ເຊິ່ງການດຳລົງຊີບນີ້ມັນກໍສຳຄັນເນາະ ເພາະວ່າເຮົາມອງເຫັນຄົນໄທນີ້ເພິ່ນສະຫຼາດເນາະ ເພິ່ນເຮັດແນວໃດເພິ່ນຈຶ່ງລ່ຳຈຶ່ງລວຍ ເຮັດແນວໃດເພິ່ນຈຶ່ງຄ້າຂາຍດີ ເຮັດແນວໃດເພິ່ນຈຶ່ງການພັດທະນາເລັວເນາະ. ເຮົາກໍຕ້ອງເບິ່ງເນາະທຸກຄົນເນາະ ບໍ່ແມ່ນຊິແບບວ່າເຮັດແຕ່ໄຮ່ເຮັດແຕ່ສວນກໍເຮັດຄືເກົ່າເນາະ. ແມ່ນຢູ່ ພໍ່ແມ່ເຮົາພາເຮັດໄຮ່ເຮັດສວນ ແຕ່ວ່າບາງສິ່ງບາງຢ່າງເຮົາກໍຕ້ອງມອງໂລກອອກໄປອີກເນາະ ເພື່ອແບບວ່າລູກເຕົ້າເຮົານີ້ຊິໄດ້ສະດວກສະບາຍໃນອະນາຄົດເນາະ. ເຊິ່ງເຫັນບໍ່ ຄົນທີ່ເຂົາລ່ຳລວຍນີ້ ສະໝອງເຂົາຊິບໍ່ຈົມປັກເນາະ. ເຊັ່ນວ່າ ເຫັນບໍ່ ຄົນລາວບາງຄົນນີ້ລວຍນີ້ ໂອ້ຍເນາະ ຍາມເຈັບໄຂ້ໄດ້ເປັນບໍ່ບົງສະບາຍນີ້ ເພິ່ນຊິພາລູກພາຫຼານມາຫາແພດຫາໝໍຢູ່ໄທໄດ໋ທຸກຄົນເອີຍ. ຢູ່ລາວເຮົາກໍເກັ່ງ ແຕ່ວ່າຖ້າເຈົ້າພັດທະນາໂຕເອງ ຫຼືວ່ານຳພາໂຕເອງໄປກັບສິ່ງດີໆ ມັນກະຊິເກີດຜົນແຕ່ແນວດີໆກັບຊີວິດ ແລະ ຄອບຄົວເຮົາເນາະ. ເບິ່ງແມ້ ເຈົ້າໄປເບິ່ງເນາະ ໂຮງບານເອກະຊົນຢູ່ໄທບາງທີ່ນີ້ ມີແຕ່ຄົນລາວ ຄົນມີເງິນມີຫຍັງເພິ່ນເນາະ ຄົນທີ່ເພິ່ນມອງໂລກກວ້າງ ເພິ່ນທີ່ຍອມຮັບປະເທດເພື່ອນບ້ານເນາະ ເພິ່ນກໍມາຫາໝົງຫາໝໍເນາະ ເປັນໄຂ້ເປັນໜາວ ຫຼືວ່າຖ້າບໍ່ເຈັບເປັນແຮງກໍຮັກສາຢູ່ລາວກໍໄດ້ ຫຼືວ່າຮັກສາຢູ່ລາວດີເພິ່ນກໍບໍ່ໄດ້ມາ ຫຼືວ່າຮັກສາຢູ່ລາວບໍ່ດີເພິ່ນກໍມາຫາໝໍໄທເພິ່ນກໍດີ. ນີ້ຄືຄົນຍອມຮັບເນາະທຸກຄົນ ເຮົາຕ້ອງຍອມຮັບເນາະ ເພາະວ່າຢູ່ໄທນີ້ ໂຮງບອກໂຮງບານກໍທັນສະໄໝເນາະ ເພາະວ່າຢູ່ລາວເຮົາກໍທັນສະໄໝຄືກັນ ແຕ່ວ່າທຸກສິ່ງທຸກຢ່າງມັນບໍ່ຄືກັນເນາະທຸກຄົນ. ນີ້ແຫຼະ ເຮົາຕ້ອງມອງໂລກໃນແງ່ດີເນາະ ບໍ່ແມ່ນຊິ ໂອ້ຍ ເຫັນບ່າວພອນຖ່າຍອີ່ຫຍັງດີໆລົງໃຫ້ເບິ່ງ ອັນງາມໆຢູ່ປະເທດໄທເນາະ ກໍດ່າບ່າວພອນເນາະ ບັກບ້ານນອກ ບັກບໍ່ເຄີຍຮູ້ເຄີຍເຫັນ ໂອ້ຍເນາະ ລູກຫຼານເຈົ້າກໍມາເຮັດງານຢູ່ໄທພີ້ບໍ່ຈັກເນາະ ເຈົ້າກໍມາດ່າຂ້ອຍ. ທຸກວັນນີ້ກໍບໍ່ແມ່ນວ່າໃຊ້ເງິນບາດເງິນດອນຢູ່ໄທນີ້ບໍ່ຈັກເນາະ ໃຫ້ລູກໃຫ້ເຕົ້າຝາກມາໃຫ້ໃຊ້ເນາະ. ຢູ່ລາວນີ້ບ່າວພອນເວົ້າເລີຍໄດ໋ເນາະ ບ່າວພອນໃຊ້ເລີຍ 85% ນີ້ ຄົນລາວສ່ວນມາກນີ້ລືມຕາອ້າປາກ ຍ້ອນມາເຮັດການເຮັດງານຢູ່ໄທເນາະ. ໃຜຊິຖຽງບ່າວພອນກໍຖຽງໂລດເນາະ. ຖາມວ່າຄົນລາວມີງານດີໆ ເງິນເດືອນສູງໆ ດີໆ ມີບໍ່? ມີເນາະທຸກຄົນເນາະ ກໍມີຫຼາຍຄືກັນ. ແຕ່ວ່າຖ້າປຽບທຽບຄົນມາເຮັດງານນີ້ ສູ້ຄົນມາເຮັດງານຢູ່ໄທບໍ່ໄດ້ ເພາະວ່າຄົນມາເຮັດງານຢູ່ໄທຫຼາຍກວ່າຄົນທີ່ປະສົບຜົນສຳເລັດຢູ່ບ້ານຕົວເອງເນາະ. ນີ້ແຫຼະບ່າວພອນຈຶ່ງເວົ້າເນາະ. ຂະໜາດຄົນຮຽນຈົບສູງໆນະ ບາງຄົນນະ ໄປເຮັດການເຮັດງານຢູ່ລາວ ກໍຍັງບໍ່ລອດເດ້ທຸກຄົນນີ້. ໝູ່ບ່າວພອນກໍຍັງໄດ້ມາເຮັດງານຢູ່ໄທເນາະ. ຄິດເອົາເນາະ ນີ້ແຫຼະ ເພາະວ່າເງິນເດືອນມັນຕ່ຳເນາະທຸກຄົນ. ເງິນເດືອນເດືອນລະລ້ານ 2,000 ກວ່າບາດ ເຈົ້າຊິເອົາໄປຊື້ຫຍັງໄດ້ເນາະ? ເພາະຊັ້ນບໍ່ຕ້ອງມາເວົ້າດອກ ບ່າວພອນລືມຊົງລືມຊາດນະ ມັນບໍ່ມີໃຜລືມດອກເນາະ. ແຕ່ຄວາມລຳບາກ ແລະກໍຄວາມຈຳເປັນເພື່ອປາກທ້ອງ ເພື່ອຄອບຄົວນີ້ມັນຈຳເປັນເນາະ. ຖ້າເຈົ້າໄດ້ດິບໄດ້ດີຢູ່ບ້ານນີ້ ແຮ່ງດີໃຈນຳເຈົ້າເນາະ ແຕ່ບໍ່ຈຳເປັນຕ້ອງມາດ່າຄົນອື່ນວ່າ ບັກນີ້ມັນລືມຊາດ ບັກນີ້ມັນບໍ່ດີ ບໍ່ແມ່ນເນາະ. ເຈົ້າເຫັນຄົນອື່ນນີ້ມາຖ່າຍຫັ້ນຖ່າຍນີ້ໃຫ້ເບິ່ງນີ້ ເຈົ້າກໍເບິ່ງແລ້ວກໍ ໂອ້ຍເນາະ ຖ້າວ່າບໍ່ຖືກໃຈກໍເລື່ອນຜ່ານເນາະ ບໍ່ຈຳເປັນຕ້ອງມາດ່າເນາະ. ເພາະວ່າບາງທີນີ້ລູກຫຼານເຈົ້າອາດຈະເຮັດງານຢູ່ໄທກໍມີເນາະ ແຄ່ເຂົາບໍ່ຖ່າຍໃຫ້ເບິ່ງເນາະ. ນັ້ນແຫຼະ ຖ້າມາເຮັດງານຢູ່ໄທນະ ຢູ່ດີໆກໍດີໄປເນາະ ແຕ່ຢ່າເຮັດຄືຄົນທີ່ດ່າແລ້ວກໍປະຈານປະເທດໄທເນາະ ນັ້ນຄືເຈົ້າຊິຢູ່ປະເທດໄທລຳບາກເນາະ. ແຕ່ວ່າຄືເຈົ້ານີ້ກະ ບ່າວພອນມອງວ່າບໍ່ຜ່ານເນາະ ເພາະວ່າເຈົ້າກໍເປັນຜູ້ຫຼັກຜູ້ໃຫຍ່ ແຕ່ມາດ່າວ່າລືມຊົງລືມຊາດນີ້ເນາະ. ບໍ່ມີໃຜລືມຊາດດອກທຸກຄົນເນາະ. ຂະໜາດຄົນໄທເຂົາໄປຫາເງິນຫາຄຳຢູ່ຕ່າງປະເທດກໍມີເນາະ ນີ້ ເຂົາກໍໄປບອກວ່າ ປະເທດນັ້ນປະເທດນີ້ງາມນີ້ ປະເທດໄທເຂົາບໍ່ເຫັນໄປດ່າເນາະ. ຄົນໄທນີ້ຊິມີທັດສະນະຄະຕິນີ້ຕ່າງຄົນລາວເນາະ. ຖ້າເຂົາໄປຖ່າຍປະເທດນັ້ນປະເທດນີ້ງາມໆນີ້ ຄົນໃນປະເທດໄທນີ້ຊິໄປເມັ້ນວ່າ ໂອ້ ສວຍມາກເລີຍ ຢາກໄປເຫັນມາກເລີຍນີ້ ໄວ້ມີໂອກາດຈະໄປທ່ຽວໄປດູ ທີ່ໄຫນຄະ? ນີ້ຄືນິໄສຄົນໄທເນາະ. ບໍ່ແມ່ນເຂົາຊິມາເວົ້າວ່າ ລືມຊາດ ລືມບ້ານເກີດເມືອງນອນຄືເຈົ້າເນາະ. ອັນນີ້ໃຫ້ຄິດໃໝ່ເດີ ໃຫ້ມອງໂລກໃນແງ່ບວກ ແລ້ວກະ ປະເທດອື່ນທີ່ເຂົາພັດທະນາ, ເຮົາເຫັນປະເທດອື່ນທີ່ສວຍງາມ, ເຮົາກໍຕ້ອງຊື່ນຊົມເນາະ, ເວົ້າໄປຕາມຄວາມຈິງ, ບໍ່ຈຳເປັນຕ້ອງມີອະຄະຕິເນາະ. ຄລິບນີ້ກໍ ຖ້າຜູ້ໃດເຂົ້າມາເຫັນກໍສາມາດອອກຄຳຄິດຄຳເຫັນໄດ້ເນາະທຸກຄົນ, ແລ້ວກໍຝາກກົດໄລກົດແຊບ່າວພອນ ເພື່ອເປັນກຳລັງໃຈໃຫ້ບ່າວພອນທຳຄລິບ ແລ້ວກໍມາເວົ້າມາຄຸຍກັນໃນຄລິບຕໍ່ໄປເນາະ. ຂອບອົກຂອບໃຈພໍ່ແມ່ພີ່ນ້ອງ, ຂອບຄຸນຄັບ.